ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຂະແໜງການຄ້າພາຍໃນ, ທະບຽນ ແລະ ຄຸ້ມຄອງວິສາຫະກິດ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນວັນທີ 14 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ຕຸ້ຍ ຈັນທະມົງຄຸນ ເລຂາໜ່ວຍພັກ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄອນສະຫວັນ ສຸກກະເສີມ ເລຂາຄະນະພັກຮາກຖານ, ມີບັນດາສະຫາຍສະມາຊິກພັກພາຍໃນໜ່ວຍ, ຕາງໜ້າໜ່ວຍພັກອ້ອມຂ້າງ ແລະ ຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກ ເຫັນວ່າວຽກງານສ່ວນໃຫຍ່ແມ່ນໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນງານສຳເລັດຫຼາຍດ້ານ, ໂດຍຖືເອົາວຽກງານການເມືອງແນວຄິດເປັນກົກໃນການປັບປຸງ ແລະ ກໍ່ສ້າງພັກຕາມຫ້າຫຼັກການສາມທິດນຳ ເພື່ອເຮັດໃຫ້ພາຍໃນພັກມີຄວາມໜັກແໜ້ນເຂັ້ມແຂງ ແລະ ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມສາຍຕັ້ງ, ລົງຊຸກຍູ້ຢູ່ບັນດາຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຄຸ້ມຄອງສິນຄ້າພາຍໃນ. ປັດຈຸບັນທົ່ວແຂວງມີຕະຫຼາດທັງໝົດ 40 ແຫ່ງ, ທຽບໃສ່ຊຸມປີຜ່ານມາເພີ່ມຂຶ້ນເກົ້າແຫ່ງ, ໃນນີ້ຕະຫຼາດໃຫຍ່ສອງແຫ່ງ, ຕະຫຼາດກາງເຈັດແຫ່ງ, ຕະຫຼາດນ້ອຍຫົກແຫ່ງ, ຕະຫຼາດຊຸມຊົນ 25 ແຫ່ງ ແລະ ຈຸດແລກປ່ຽນຊື້ຂາຍສິນຄ້າຈຳນວນເຈັດຈຸດ, ທຽບໃສ່ປີຜ່ານມາເພີ່ມຂຶ້ນ 29 ກວ່າສ່ວນຮ້ອຍ, ສູນການຄ້າສອງແຫ່ງ ແລະ ຮ້ານສັບພະສິນຄ້າ 12 ແຫ່ງ, ທຽບໃສ່ປີຜ່ານມາເພີ່ມຂຶ້ນ 75 ສ່ວນຮ້ອຍ. ຊຸກຍູ້ສົ່ງເສີມໃຫ້ສູນການຄ້າ ແລະ ຮ້ານສັບພະສິນຄ້າມີການຂະຫຍາຍຕົວ ເພື່ອແນໃສ່ການຈຳໜ່າຍສິນຄ້າໃຫ້ມີຄຸນນະພາບ, ການບໍລິການສະດວກວ່ອງໄວທັນສະໄໝຂຶ້ນ, ມີລະບົບການຮັກສາຄວາມປອດໄພ, ອຳນວຍຄວາມສະດວກໃຫ້ແກ່ຜູ້ຊົມໃຊ້. ອອກທະບຽນວິສາຫະກິດໄດ້ທັງໝົດ 467 ຫົວໜ່ວຍ, ມີທຶນຈົດທະບຽນທັງໝົດ 5,600 ກວ່າຕື້ກີບ, ເພີ່ມຂຶ້ນ 18 ກວ່າສ່ວນຮ້ອຍ. ກອງປະຊຸມຜູ້ແທນສົມບູນທີ່ເຂົ້າຮ່ວມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາເລຂາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕອັນຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນເລືອກເອົາສະຫາຍ ຕຸ້ຍ ຈັນທະມົງຄຸນ ເປັນເລຂາໜ່ວຍພັກ, ສະຫາຍ ກິ່ງເພັດ ຈັນທະສອນ ເປັນຮອງເລຂາ ແລະ ສະຫາຍ ນາງ ອຳພອນ ຈັນທະວົງ ເປັນຜູ້ກວດກາ. ພ້ອມນີ້ໃນກອງປະຊຸມຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ເຊິ່ງສະຫາຍໄດ້ເນັ້ນໃຫ້ຄະນະພັກຊຸດໃໝ່ ສືບຕໍ່ເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ບັນດາສະມາຊິກພັກພະນັກງານ ຕໍ່ກັບວຽກງານວິຊາສະເພາະຂອງຕົນ, ໂດຍສະເພາະວຽກງານການຄ້າພາຍໃນ, ການຄຸ້ມຄອງວິສາຫະກິດ ແລະ ວຽກງານອື່ນໆ ໃຫ້ຖືກຕ້ອງສອດຄ່ອງ ແລະ ໄປຕາມແນວທາງນະໂຍບາຍຂອງພັກລັດວາງອອກໃນແຕ່ລະໄລຍະ.